ມາອັບເດດເຮືອນຊານຂອງທາງນ້ອງແນນນາ ຫຼືວ່າທາງແມ່ຄຳຕາອີກຄັ້ງໜຶ່ງພີ່ນ້ອງເອີຍເນາະ. ຫຼັງຈາກມື້ນີ້ກະຊິໄດ້ແລ້ວແຫຼະ ທາງຊ່າງເພິ່ນວ່າ, ແຕ່ວ່າຊ່າງເພິ່ນກໍບໍ່ທັນໄດ້ມາຢູ່ເນາະ ມື້ນີ້ໄດ້ເນາະ. ສົງໄສເພິ່ນລໍໃຫ້ທາງປູນທີ່ວ່າເພິ່ນເທໄວ້ພີ່ນ້ອງເອີຍເນາະ ເທແທ່ງເສົາໄວ້ເນາະ ໃຫ້ມັນແຫ້ງກ່ອນເພິ່ນວ່າພີ່ນ້ອງເອີຍເນາະ ເພິ່ນຈັ່ງຊິໄດ້ມາເນາະ. ໂອ້ ສະບາຍດີເດີ. ສະບາຍດີ. ຊິເຮັດຫຍັງເນາະ? ຕຳໝາກຖົ່ວ. ໂອ້ ຕຳໝາກຖົ່ວ ກໍພໍດີເພິ່ນວ່າຊິຕຳໝາກຖົ່ວກິນຕອນເຊົ້າເນາະ. ກິນເຂົ້າເຊົ້າ ພໍດີທາງບ່າວຫຼ້າກັບບ່າວນ້ອຍຊື້ຂອງມາຝາກເພິ່ນ ໃຫ້ເພິ່ນ. ໂອ້ຍເນາະ ແປັບໆໜຶ່ງ. ມັນໃສ່ສົ້ມເນາະ. ໃສ່ມະຂາມກໍແຊບນະ. ໃສ່ສົ້ມບໍ່? ທຸກເຮືອນເລີຍ ສັງເກດເບິ່ງ ມັນໄປຕາມລົມຕາມອາກາດເລີຍພີ່ນ້ອງເອີຍ ໄຂ່ນີ້. ມີທາງບ້ານ ທາງດ້ານທາງພີ້ບໍ່ມີ. ບໍ່ມີນະ ແຕ່ທາງໜ້າ ໂອ້ ໄຂ່ບາງຄົນກໍເບິດເຮືອນເບິດຊານ. ບ້ານພີ້ ທາງນີ້ບໍ່ມີເນາະ. ເພິ່ນກໍຊິກິນເຂົ້າພີ່ນ້ອງເອີຍ. ເອົ້າ ເດີ ກິນເຂົ້ານຳກັນເດີ FC. ໂດຍ ພໍ່ໆແມ່ໆ ມາພີ່ນ້ອງເອີຍ ມາກິນເຂົ້ານຳເພິ່ນເດີ ແມ່ນ້ອງແນນນາ ພີ່ນ້ອງເອີຍ. ນີ້ ປີ້ງປູປີ້ງປາພີ່ນ້ອງເອີຍ ເຂົ້າຕອນເຊົ້າເນາະ ເຂົ້າທ່າຢູ່ພີ່ນ້ອງເອີຍ. ຂະຫຍັນເນາະພີ່ນ້ອງ ຫຼັງຈາກກິນເຂົ້າເສັດເພິ່ນເນາະ ເກັບຂີ້ເຫຍື້ອຂີ້ຍຸ ເກັບກອກແກກໆໄປຊີ້ແຫຼະພີ່ນ້ອງເອີຍເນາະ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະມາອັບເດດເຮືອນຊານຂອງທາງນ້ອງແນນນາ ຫຼືວ່າທາງແມ່ຄຳຕາອີກຄັ້ງໜຶ່ງ ພີ່ນ້ອງເອີຍເນາະ. ຫຼັງຈາກມື້ນີ້ກະຊິໄດ້ແລ້ວແຫຼະ ທາງຊ່າງເພິ່ນວ່າ, ແຕ່ວ່າຊ່າງເພິ່ນກໍບໍ່ທັນໄດ້ມາຢູ່ເນາະ ມື້ນີ້ໄດ້ເນາະ. ສົງໄສເພິ່ນລໍໃຫ້ທາງປູນທີ່ວ່າເພິ່ນເທໄວ້ ພີ່ນ້ອງເອີຍເນາະ ເທແທ່ງເສົາໄວ້ເນາະ ໃຫ້ມັນແຫ້ງກ່ອນ ເພິ່ນວ່າ ພີ່ນ້ອງເອີຍເນາະ ເພິ່ນຈັ່ງຊິໄດ້ມາເນາະ. ນີ້ແຫຼະ ເຮົາກໍມາອັບເດດເບິ່ງເຮືອນຊານເພິ່ນ ພີ່ນ້ອງເອີຍເນາະ. ລູກຕິ່ງລູກຫຍັງກະເສັດສັບສົມບູນເບິດ ຮຽບຮ້ອຍດີ ເພິ່ນເຮັດລະອຽດເນາະ ພີ່ນ້ອງເນາະ. ຊ່າງເຮົານີ້ເຮັດງາມລະອຽດ ພີ່ນ້ອງເອີຍເນາະ. ກໍຖືວ່າເສັດສິ້ນ ພີ່ນ້ອງເອີຍ. ເບິ່ງ ມື້ນີ້ອາກາດເຢັນແຕ່ເຊົ້າໆ ພີ່ນ້ອງເອີຍ ລົມວອຍໆ. ທາງແມ່ຄຳຕາກໍບໍ່ຮູ້ວ່າເຮັດຫຍັງຢູ່ທາງເນາະ. ໂອ້ ສະບາຍດີເດີ. ສະບາຍດີ. ຊິເຮັດຫຍັງເນາະ? ຕຳໝາກຖົ່ວ. ໂອ້ ຕຳໝາກຖົ່ວ ກໍພໍດີເພິ່ນວ່າຊິຕຳໝາກຖົ່ວກິນຕອນເຊົ້າເນາະ. ກິນເຂົ້າເຊົ້າ ພໍດີທາງບ່າວຫຼ້າກັບບ່າວນ້ອຍຊື້ຂອງມາຝາກເພິ່ນ ໃຫ້ເພິ່ນຕຳກິນຕອນເຊົ້ານີ້ ພີ່ນ້ອງເອີຍ ນີ້ ເນາະນ້ອຍເນາະ. ແມ່ນ. ສະບາຍດີບ່າວນ້ອຍ. ໂດຍ ສະບາຍດີທາງ ສະບາຍດີ ພີ່ນ້ອງເອີຍ. ເຜັດແດ່ນະ. ເພິ່ນກຳລັງຕຳ ພີ່ນ້ອງເອີຍ. ເປັນຈັ່ງໃດ ນ້ອງແນນນາໄປໂຮງຮຽນແຫຼະ? ໄປໂຮງຮຽນ. ໄປໂຮງຮຽນແຫຼະເນາະ. ເປັນຈັ່ງໃດ ຊ່າງເພິ່ນວ່າແລ້ວມື້ນີ້ບໍ່ເຮືອນນະ? ແລ້ວມື້ນີ້. ແລ້ວມື້ນີ້ກະເຮົາຄ່ອຍເປັນຄ່ອຍໄປເນາະ. ໂດຍ ຄ່ອຍໆຫາເລິກຫາຍາມຂຶ້ນເຮືອນເນາະ ເພາະວ່າທາງ ໂດຍ ຊຸມເຮົາກະງົບປະມານຂຶ້ນເຮືອນຂຶ້ນຊານກະຍັງບໍ່ມີເນາະ. ເຮົາກໍອົດເອົາກ່ອນເດີ ເພາະວ່າທາງຊິໄດ້ລວບລວມທີມງານກ່ອນວ່າເພິ່ນມີເງິນເທົ່າໃດໃນການຂຶ້ນເຮືອນອີ່ຫຍັງຫັ້ນນະ. ແຕ່ວ່າທາງວາລານີ້ກະພໍດີຄົບໃນຈຳນວນ ກະວ່າຄັນບໍ່ພໍກະຍັງປະມານອີກ 2-3 ແສນນີ້ແຫຼະ ຈັ່ງຊິຄົບໃນຈຳນວນຂຶ້ນເຮືອນເພິ່ນໄດ໋. ເອີຍ ແມ່ນນະ ໃນຈຳນວນຄ່າສ້າງເດີ. ເພາະວ່າມື້ວານ ມື້ຊືນນີ້ເພິ່ນຝາກມາ ມາສົມທົບ 200 ກໍພໍດີເງິນ 4 ລ້ານ 7 ເນາະ 4 ລ້ານ 7 ກໍມາສົມທົບອີກ 200 ມັນກໍຊິຖືກຢູ່ ມັນຍັງຊິເຫຼືອຢູ່ ຂາດຢູ່ປະມານ 2-3 ແສນພຸ້ນແຫຼະ ຈັ່ງຊິໄດ້ຄົບ 10 ລ້ານເນາະ. ດຽວເຮົາຊິເອົາເງິນມາລວບລວມເບິ່ງກ່ອນເນາະ. ທາງວາລາກະກຳລັງໃຫ້ເຂົາດຶງອອກມາຈາກທະນາຄານຢູ່ພີ່ນ້ອງ ຊິມາລວບລວມເອົາໄວ້ໃຫ້ຄ່າສ້າງພີ່ນ້ອງເອີຍເນາະ. ກໍພໍດີວ່າໄດ້ຂ່າວວ່າຊ່າງເພິ່ນວ່າຊິແລ້ວມື້ນີ້ເນາະ. ໂດຍ. ແຕ່ວ່າເພິ່ນບໍ່ທັນໄດ້ມາເນາະ. ຖ່າຍເພິ່ນມາ. ຖ່າຍເພິ່ນມາກ່ອນ ໜ້າຈະເປັນຊ່ວງບ່າຍເນາະ. ອັນນີ້ເພິ່ນເທໄວ້ແຕ່ວານນີ້ພຸ້ນບໍ່? ໂດຍ. ໂອ້ ແຫ້ງແລ້ວເດ້ພີ່ນ້ອງເອີຍ ກະວ່າແທ່ງປູນອັນນີ້ເນາະພີ່ນ້ອງເນາະ ແທ່ງບັນໄດພີ່ນ້ອງເອີຍເນາະ. ກັບມາຢ້ຽມມາຢາມເພິ່ນອີກທີໜຶ່ງ ກະເຮັດຢູ່ເຮັດກິນພີ່ນ້ອງເອີຍ. ຊິຕຳໝາກຖົ່ວ ເອົາຖົ່ວມາໃຫ້ເພິ່ນຕຳກິນ. ມື້ນີ້ກະເປັນວັນຈັນເນາະ. ໂດຍ. ວັນຈັນທີ 12 ບໍ່ ເຈົ້າວ່າ? 13 ເນາະ. 13 ແຫຼະ 13 ເນາະ. ໄວອີ່ຫຼີພີ່ນ້ອງເອີຍ ວັນເວລາກະໄດ້ ໂອ້ຍເນາະ ແປັບໆໜຶ່ງ. ມັນໃສ່ສົມເນາະ. ໃສ່ມະຂາມກະແຊບນະ. ໃສ່ສົມມະຂາມ. ມື້ນີ້ກະ ໄປເບີຍ ຫຶ? ເອົາເບີຍຫຼືໃຜໄປ? ໃຜຢາກໄປນຳ? ມື້ນີ້ກະຊິໂຊຝີມືເນາະ ຕຳໝາກຖົ່ວ. ແນ່ນອນລະ ໄປໂຮງຮຽນແຕ່ເຊົ້າພຸ້ນເນາະ. ເຮົາເຫັນເຂົາຫວ່ານແຫຄືມາໄດ້ແທ້ ປາດ ກະໄດ້ ບໍ່ມີແຫນີ້ກະ ເບິ່ງເຂົາໄດ້ບໍ່ແມ່ນນ້ອຍ ໆ ຢູ່ໃນຄົວຫັ້ນ ໄດ້ຫຼາຍອີ່ຫຼີພີ່ນ້ອງເອີຍ ເປັນຂອງ ເປັນກະທັງກະມີ. ປາດໂທ້ເນາະ ພຸ້ນພີ່ນ້ອງເອີຍ ຊາວບ້ານເພິ່ນ ອັນນັ້ນນະ ມາແຕ່ແກ່ເຂົ້າບໍ່ ຫຼືວ່າມາສີເຂົ້າ? ມາສີເຂົ້າເນາະ. ບ້ານໃດເພິ່ນມາສີເຂົ້ານີ້? ບ້ານປົງເນາະ. ແມ່ນ. ບ້ານປົງພີ່ນ້ອງເອີຍ. ຈ້າງ. ຕຳໝາກຖົ່ວປີ້ງປາເຂົ້າກັນຢູ່ພີ່ນ້ອງເອີຍເນາະ ນີ້. ກະພໍດີແລ້ວແຫຼະເນາະພີ່ນ້ອງເນາະ ເປັນຕາແຊບຢູ່ໄດ໋ພີ່ນ້ອງເອີຍ. ຫາກວ່າຫຼາກິນບໍ່ໄດ້ດອກພີ່ນ້ອງເອີຍ ມັນເປັນໄຂ້ເນາະ ລຸກແຕ່ໄຂ້ໃໝ່ໆ ກິນໝາກຖົ່ວ ເພິ່ນວ່າມັນຢາກຜິດແດ່ໜ້ອຍໜຶ່ງເນາະ. ຜິດໄຂ້ເພິ່ນວ່າ ບູຮານເພິ່ນຖືໄດ໋ພີ່ນ້ອງ. ແຕ່ກ່ອນນີ້ຄົນເປັນໄຂ້ນີ້ ກິນໝາກຖົ່ວໝາກຫຍັງນີ້ຜິດໂລດໄດ໋ ເດັກນ້ອຍນີ້ ບາງຄົນກະຕາຍໂລດໄດ໋ ແຕ່ຍັງນ້ອຍໆນະ. ແຕ່ຊຸມື້ນີ້ມັນເທັກໂນໂລຢີການຢາເຂົາມັນທັນສະໄໝບໍ່ ຫຼືແນວໃດກະຍັງບໍ່ຮູ້ເນາະ. ກິນຢາເຂົ້າໄປມັນກະກັນໄດ້ຫຼາຍຢ່າງ ກ່ຽວກັບໄຂ້. ຄົນໄຂ້ຫຼາຍເນາະໃນບ້ານເນາະ. ຫຼາຍ. ເບິດທຸກເຮືອນເລີຍ ສັງເກດເບິ່ງ ມັນໄປຕາມລົມຕາມອາກາດເລີຍພີ່ນ້ອງເອີຍ ໄຂ້ນີ້. ມີທັງບ້ານ ທັງດ້ານທັງພີ້ບໍ່ມີ. ບໍ່ມີນະ ແຕ່ທາງໜ້າ ໂອ້ ໄຂ້ ບາງຄົນກະເບິດເຮືອນເບິດຊານ. ບ້ານພີ້ ພັງນີ້ບໍ່ມີເນາະ. ພັງນັ້ນນະພີ່ນ້ອງ ບ້ານດຽວກັນຫັ້ນ ແຕ່ຄົນລະພັງເນາະ. ໄຂ້ເລີຍໆ ແລ້ວຄູ່ປີແລ້ວເບິ່ງນັ້ນນະ. ຊຸມເຈົ້ານີ້ຍອມຮັບວ່າແຂງແຮງໄດ໋ ບໍ່ໄຂ້ເນາະ. ກະມີແຕ່ວ່າຫັ້ນນະ ຫ່າງກັນ. ກະມີແຕ່ວ່າຫັ້ນເປັນວິນເປັນອັນນັ້ນເນາະ. ແມ່ນ. ກ່ຽວກັບເລືອດແຫຼະເນາະ. ແມ່ນ. ຄວາມດັນອີ່ຫຍັງລະພີ່ນ້ອງເອີຍ. ແມ່ນາເພິ່ນກະຊິແຕ່ງກິນເຂົ້າກິນປາພີ່ນ້ອງເອີຍເນາະ. ເບິ່ງເພິ່ນແຕ່ງພາເຂົ້າກ່ອນ. ເຮົາຕ້ອງລໍຊ່າງອີກຄັ້ງໜຶ່ງ. ສົງໄສເພິ່ນຊິມາເຮັດບັນໄດອີ່ຫຍັງແລ້ວເລີຍແຫຼະມື້ນີ້ເນາະ ຫຼືວ່າມື້ອື່ນບໍ່ເພິ່ນຊິມາ? ເພິ່ນວ່າມື້ນີ້ ບາງເທື່ອກໍມື້ນີ້ ບາງເທື່ອກໍມື້ອື່ນ ເພາະວ່າໄດ້ສັ່ງໄມ້ບັນໄດນຳເພິ່ນແນ່ເນາະ. ເພິ່ນຊິແກ່ໄມ້ມານຳເລີຍມັ້ງນີ້ເນາະ ໄມ້ບັນໄດ. ໂອ້ ອັນນີ້ປ້າໄປຫາບໍ່ນີ້ຮະ? ແມ່ນ ໄປເຊົ້ານີ້ ໄປເຊົ້ານີ້ ໄປຊ່ອນອີກບໍ່ນີ້ຄະ? ຕຶກໄປນຳໝູ່ ໄປຕຶກໄປນຳໝູ່ ໄດ້ຫຼາຍເຕີບບໍ່? ຫຼາຍເຕີບ. ປາດ ພີ່ນ້ອງເອີຍ ນີ້ປ້າເພິ່ນໄປຫາ ສຸດຍອດອີ່ຫຼີ. ເພິ່ນກໍຊິກິນເຂົ້າ ພີ່ນ້ອງເອີຍ. ເອົ້າ ເດີ ກິນເຂົ້ານຳກັນເດີ FC. ໂດຍ ພໍ່ໆແມ່ໆ ມາ ພີ່ນ້ອງເອີຍ ມາກິນເຂົ້ານຳເພິ່ນເດີ ແມ່ນ້ອງແນນນາ ພີ່ນ້ອງເອີຍ. ນີ້ ປີ້ງປູປີ້ງປາ ພີ່ນ້ອງເອີຍ ເຂົ້າຕອນເຊົ້າເນາະ ເຂົ້າທ່າຢູ່ ພີ່ນ້ອງເອີຍ. ແຊບຢູ່ບໍ່? ແຊບ. ເນາະ ເຂົ້າທ່າຢູ່ ພີ່ນ້ອງເອີຍ ເພິ່ນວ່າ. ມາກິນເຂົ້ານຳເພິ່ນເດີ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ເຮົາກະຊິບໍ່ລົບກວນເພິ່ນແຫຼະ ຊິໃຫ້ເພິ່ນກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ. ເຮົາກະຈັ່ງຊິມາອັບເດດເພິ່ນໃໝ່ເນາະ. ໂອເຄ ແມ່ຄຳຕາເພິ່ນກະເຮືອນຊິແລ້ວ ແລ້ວເພິ່ນກະເຮັດເກັບອັນນ່າຂະຫຍະ ພີ່ນ້ອງເອີຍເນາະ ເກັບເສດໄມ້ເນາະ ໃສ່ຖົງ ໃສ່ຖົງ ອັນນ່າເອົາໄວ້ດັງໄຟເດີ. ໂດຍ ເອົາໄວ້ອອຍໄຟ ພີ່ນ້ອງເອີຍ. ຂະຫຍັນເນາະພີ່ນ້ອງ ຫຼັງຈາກກິນເຂົ້າເສັດເນາະ ເກັບຂີ້ເຫຍື້ອຂີ້ຍຸ ເກັບກອກໆແກກໆໄປຊີ້ແຫຼະພີ່ນ້ອງເອີຍເນາະ. ເຮັດຈັ່ງໃດ ເຮືອນເພິ່ນ ເພິ່ນກໍຕ້ອງທຳຄວາມສະອາດໃຫ້ມັນລຽບຮ້ອຍເນາະ. ເສດໄມ້ເພິ່ນກໍຈະເກັບໄວ້ພີ່ນ້ອງ ເອົາໄວ້ດັງຟືນ ດັງໄຟ ເຮັດຟືນພີ່ນ້ອງເອີຍ ໄມ້ອອຍໄຟເນາະ. ເກັບລ້ຽງໄວ້ເພິ່ນວ່າພີ່ນ້ອງເອີຍເນາະ. ມັນມີປະໂຫຍດຫຼາຍພີ່ນ້ອງເອີຍເນາະ ໃນຍາມທີ່ເຮົາອອຍໄຟບໍ່ເນາະ. ແຕ່ວ່າຟືນເພິ່ນກໍຫາມາແລ້ວພີ່ນ້ອງ ມື້ວານນີ້ນ້ອງແນນນາເພິ່ນກໍໄປຫາຟືນມາເນາະ ນັ້ນນະ ຫາຟືນມາກັບ ໄປກັບນາຍບ້ານເພິ່ນວ່າເນາະ ພີ່ນ້ອງເອີຍ. ສ່ວນແມ່ຂອງເພິ່ນກໍພຸ້ນ ພີ່ນ້ອງເອີຍ ດຸຂະໜາດພີ່ນ້ອງເອີຍ ບໍ່ຕ້ອງໃຫ້ບອກ. ໄປເອົາຫຍັງຫັ້ນນະ? ໂອ້ ໄປເອົາໄມ້ ໄມ້ມັນຕົກໄປພຸ້ນພີ່ນ້ອງ. ອັນນີ້ກໍຄືອັນສັງກະສີທີ່ເຫຼືອພີ່ນ້ອງເອີຍ ທາງວາລາກໍຊິເຮັດເປັນສາມທ່ອນພີ່ນ້ອງເອີຍ. ອັນເຜື່ອມີງົບມື້ໜ້າມື້ໃນກໍຢາກເຮັດເຮືອນຄົວໃຫ້ເພິ່ນພີ່ນ້ອງເອີຍ. ນີ້ ສັງກະສີພໍດີເລີຍ ນີ້ເອົາມາເຮັດເຮືອນຄົວເນາະ ວ່ານ້ອຍເນາະ. ແມ່ນໆ ກໍພໍດີສັ່ງເຜື່ອເອົາໄວ້ໃຫ້ເພິ່ນພໍດີເລີຍ. ກະຖ້າໄມ້ໂຕໃດມັນເຫຼືອ ຫຼືວ່າມັນອັນນັ້ນກະ ເຜື່ອມື້ໜ້າມື້ໃນເພິ່ນມີງົບປະມານເຂົ້າມາພີ່ນ້ອງເອີຍເນາະ ກໍຊິໄດ້ເຮັດເຮືອນຄົວເຮັດຫຍັງໃຫ້ເພິ່ນພີ່ນ້ອງເອີຍເນາະ. ມີປະໂຫຍດຫຼາຍ ທາງໄມ້ກໍໄດ້ ເກັບໄວ້ ໄມ້ກໍຍັງເຫຼືອຫຼາຍຢູ່ພີ່ນ້ອງເອີຍ ຫຼາຍພໍກະເທີນພີ່ນ້ອງ. ຈັກ ຖ້າວ່າຊິເຮັດເຮືອນຄົວກໍຕ້ອງມີເພີ່ມເຂົ້າມາອີກ ຢ່າງໜ້ອຍກໍຕ້ອງເປັນເສົາຫຍັງເນາະພີ່ນ້ອງເນາະ ເສົາ ແລ້ວກໍອັນໄມ້ເສັ້ນນີ້ແຫຼະ ກໍຊິບໍ່ຫຼາຍດອກພີ່ນ້ອງເອີຍ ເກາະກະເທີນເຮືອນຄົວອອກມາ. ຫຍ້າພີ່ນ້ອງເອີຍ ໃນຕາລາງນະກໍຂຶ້ນງາມອີ່ຫຼີນະ. ເພິ່ນບໍ່ມີລົດເຂັນເນາະ ຖ້າມີລົດເຂັນນີ້ ເຂັນດິນມາໃສ່ກໍຄັກຄືກັນເດ້ເນາະ ໃນຕາລາງນີ້. ແມ່ແປ້ນກໍຍັງເຫຼືອຢູ່ບໍ່ຫຼາຍພີ່ນ້ອງເອີຍ. ໄມ້ມັນເຫຼືອເລັກນ້ອຍມັນດີພີ່ນ້ອງ ເພາະມັນບໍ່ພໍແລ້ວມັນຍາກ. ອັນນີ້ຜ້າຕັ້ງນີ້ເຈົ້າກໍພັບໄວ້ເດີ ຄືຊິຍັງບໍ່ທັນໄດ້ໃຊ້ງ່າຍດອກເນາະ. ຍັງຖ້າອີ່ແນນນາ. ຖ້າແນນນາເນາະ ຕ້ອງພັບສອງຄົນພີ່ນ້ອງເອີຍ. ໂອ້ ເສດໄມ້ຫຼາຍເນາະ. ຫຼາຍ. ເສດໄມ້ນີ້ ເອົາໄວ້ດັງໄຟພີ່ນ້ອງເອີຍ. ໄດ້ດົນເຕີບແລ້ວນີ້ເນາະ ມີປະໂຫຍດຫຼາຍພີ່ນ້ອງເອີຍ ເສດໄມ້. ເກັບກຳແລ້ວເອີຍ ພີ່ນ້ອງເອີຍ ເພິ່ນຊິແລ້ວແຫຼະ ທຳຄວາມສະອາດບ້ານເພິ່ນວ່າ. ທຳຄວາມສະອາດ. ແມ່ນ. ຕຽມເຂົ້າບ້ານໃໝ່. ອີກບໍ່ເກີນສອງສາມມື້ເນາະ. ແມ່ນ. ແຕ່ວ່າທາງອັນທີມງານກໍຊິລວມກັນກ່ອນວ່າໃຜມີງົບແບບໃດແບບໃດ ເພາະວ່າການຂຶ້ນເຮືອນໃໝ່ນີ້ມັນກໍຕ້ອງໃຊ້ອັນເຄື່ອງຂອງຫຼາຍຢ່າງພີ່ນ້ອງເອີຍ ທັງ ແມ່ນ. ເສື່ອນຸ່ງເສື່ອນອນເນາະ ເຄື່ອງຢູ່ຂອງກິນພີ່ນ້ອງເອີຍ ເປັນເປັດເປັນໄກ່ເນາະ. ແຕ່ທາງວາລະກະງົບມີແຕ່ອັນພໍໄດ້ແຕ່ຈ່າຍຄ່າສ້າງພີ່ນ້ອງເອີຍເນາະ ເພາະວ່າທາງອັນຜູ້ໃຫຍ່ເພິ່ນກໍຝາກມາສົມທົບແຄ່ 200 ເພີ່ມເຕີມ ກໍພໍດີ ຢ່າງບໍ່ພໍກໍບໍ່ພໍສອງສາມແສນນີ້ແຫຼະພີ່ນ້ອງເອີຍເນາະ. ຄ່າສ້າງກໍຊິໄດ້ອັນໃນມື້ເພິ່ນເຮັດແລ້ວເນາະ ເພິ່ນວ່າຕ້ອງການ ເຮົາກໍຈຳເປັນຈະຕ້ອງໃຫ້ເພິ່ນແຫຼະ ເພາະມັນແລ້ວແລ້ວເນາະ ບ່າວນ້ອຍເນາະ. ແມ່ນໆໆ. ເຮົາກໍຊິອັນຫາເລີກຫາຍາມກັນໃໝ່ ຈົນຖ້າ ແມ່ນ ເຮົາຖ້າວ່າມີງົບປະມານຂຶ້ນເຮືອນ ເຮົາຈັ່ງຊິໄດ້ຂຶ້ນເນາະ. ແມ່ນໆ. ເພາະວ່າງົບປະມານຂຶ້ນເຮືອນນີ້ມັນຕ້ອງໃຊ້ຫຼາຍຢູ່ເດ້ພີ່ນ້ອງ ປະມານສອງສາມລ້ານພີ່ນ້ອງ ເຂົ້າປຸ້ນເຂົ້າປາດເນາະ. ແມ່ນ. ທາງວາລະກໍຍັງບໍ່ມີງົບໃນສ່ວນນີ້ເນາະພີ່ນ້ອງເອີຍ ແລ້ວກໍທາງທີມງານເຮົາກໍຕ້ອງຖາມວ່າໃຜມີຫຍັງແດ່ພີ່ນ້ອງເອີຍເນາະ. ໂດຍ ພີ່ນ້ອງເອີຍ. ເຮົາຂຶ້ນ ເຮົາ ພີ່ນ້ອງເອີຍ ເກັບກວາດເພິ່ນວ່າເນາະ ໃກ້ຊິໄດ້ຂຶ້ນເຮືອນໃໝ່ແລ້ວກໍ ໂອ້ ແຮງຂະຫຍັນພີ່ນ້ອງເອີຍ ທັງອັນແມ່ຄຳຕາເພິ່ນເນາະ ແມ່ນ້ອງແນນນາພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ຄົນບໍ່ເຄີຍໄດ້ເຄີຍມີເນາະ ຖ້າໄດ້ນີ້ມັນກໍຕ້ອງຂະຫຍັນເປັນພິເສດເນາະ ສູ້ໆເດີ. ພີ່ນ້ອງເອີຍ ຖ້າສ້າງຢູ່ພີ່ນ້ອງເອີຍ ສົງໄສເພິ່ນໜ້າຈະເປັນມື້ອື່ນພຸ້ນແຫຼະເນາະ ຈັ່ງຊິໄດ້ມາເນາະ. ສ້າງນີ້ມັນສວຍແຫຼະເນາະ ມື້ນີ້ມັນຈະເຂົ້າທ່ຽງລະພີ່ນ້ອງເອີຍ. ໄຟໄໝ້ຢູ່ໃສ? ອາລາງເຮົານີ້ ຂ້ອຍກຳລັງຊິຍ່າງເຂົ້າໄປ ແ ເວົ້າເລື່ອງອີ່ຫຍັງກັນອັນນີ້ຫາ? ໄຟຊັອດ. ໄຟໄໝ້ເຮືອນ. ແມ່ນ. ບ້ານອາລາງນີ້ບໍ່? ສາມຫຼັງ. ໂດຍ ເອົາແລ້ວພີ່ນ້ອງ ບ້ານສ້າງນີ້ແຫຼະເນາະ. ແມ່ນ. ສະເພາະແລ້ວເພິ່ນຈັ່ງບໍ່ມາເນາະ. ແມ່ນ. ໂອ້ ເກີດເລື່ອງໃຫຍ່ໃນບ້ານສ້າງພີ່ນ້ອງເອີຍ ໄຟໄໝ້ເຮືອນ. ຈັກເຮືອນໃຜບໍ່ຈັກ. ບໍ່ແມ່ນເຮືອນເພິ່ນໝົດເນາະ. ບໍ່ ຖ້າແມ່ນເຮືອນສ້າງນີ້ແຍ່ເດ້ບັດເນາະ. ເພິ່ນຢູ່ບ້ານປົງເພິ່ນ. ຢູ່ບ້ານອາລາງ. ໂອ້ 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 ວ່າຊັ້ນເນາະ. ໂອ້ ໄຟໄໝ້ເຮືອນພີ່ນ້ອງເອີຍເນາະ ບ້ານສ້າງວ່າຊັ້ນ. ອັນຕະລາຍຄືກັນໄດ໋ໄຟຟ້າເນາະ ຄັນບໍ່ມີໃຜຢູ່ເຮືອນຢູ່ຊານນະ. ເອົາອີກແລ້ວ ເຮືອນເຈົ້າຫັ້ນໃດ ມັນຊັອດບໍ່? ພີ່ນ້ອງເອີຍ ພີ່ນ້ອງເອີຍ. ເກັບພຸ້ນໂຕນະ ແປ້ນໂຕນັ້ນ ເຈົ້າກໍເກັບກອງໄວ້. ອັນນີ້ເພິ່ນບໍ່ໄດ້ດອກ ຍັງເພິ່ນຊິກົບໃໝ່. ອັນນີ້ຕ້ອງກົບ ແມ່ນໆໆ ມີແຕ່ແປ້ນທີ່ເຮົາ ອັນມັນເຫຼືອໃຊ້ແລ້ວ ເຮົາກໍເອົາເກັບໄວ້. ເຮັດຕຽງໄດ້ໄດ໋ນີ້. ຂ້ອຍຢາກໃຫ້ຊ່າງເອົາ ໃຫ້ເຮັດໂຕະໃຫ້. ເອີ ເຮັດໂຕະ ແມ່ນໆໆໆ ພີ່ນ້ອງເອີຍ ເຮັດໂຕະເຮັດຕັ່ງ. ພີ່ນ້ອງເອີຍ ຢ້ານເຮືອນພີ່ນ້ອງສ້າງແລ້ວ ຍັງບໍ່ໄດ້ເຫັນອອກ. ເອີ ຢ້ານເຮືອນພີ່ນ້ອງສ້າງເນາະ. ແມ່ນ ແລ້ວພີ່ນ້ອງ ເກີດເລື່ອງໃຫຍ່ແລ້ວ ກັບສ້າງ ແຕ່ພໍແລ້ວບໍ່ໄດ້ມາເນາະ ພີ່ນ້ອງເອີຍ. ອັນຕະລາຍອີກ ພຸ້ນສ້າງມັນບໍ່ນະ ບໍ່ແມ່ນ. ຈັກກະຖືກເຮືອນເຈົ້າໂຄດເພິ່ນໄປຢູ່ ບໍ່? ເຈົ້າໂຄດເພິ່ນຢູ່ບ້ານລະລ່າງໄດ໋. ເຈົ້າໂຄດເພິ່ນຢູ່ບ້ານລ່າງ. ແມ່ນ. ສະແດງພີ່ນ້ອງເພິ່ນນັ້ນແຫຼະ ໄຟໄໝ້ວານນີ້ເນາະ. ແມ່ນຢູ່ ຈັ່ງບໍ່ໄດ້. ພີ່ນ້ອງເອີຍເນາະ ກະເຫັນແຕ່ໃນອັນເຟສບຸກ ພີ່ນ້ອງເອີຍ ເພິ່ນເອົາລົງ ໄຟໄໝ້ສາມຫຼັງພຸ້ນນະ ບ້ານໃກ້ຄຽງນີ້ເນາະ ອັນຕະລາຍອີ່ຫຼີ. ເຂົາວ່າເຮືອນໃຜແທ້? ເຮືອນກໍເຮັດຮຽບຮ້ອຍ ແຕ່ມີແຕ່ເອົາປະຕູລັອກໄວ້ ແລ້ວກໍອອກມາ. ອໍ ມັນກໍບໍ່ຈັກວ່າ ເຮືອນຍັງໃໝ່ບໍ່? ເຮືອນສາມຫຼັງ ເຮືອນຈັກເຈົ້າຂອງດຽວກັນ ຈັກວ່າເຮືອນຕິດກັນກໍບໍ່ຈັກ. ພີ່ນ້ອງເອີຍ ເພິ່ນເວົ້າເລື່ອງໄຟໄໝ້ ປານນັ້ນ ຈັກເຮືອນແມ່ລະອູບໍ່? ເຮືອນນີ້ອັນເຮຍຕຸ້ຍ. ເພິ່ນວ່າເງິນ 100 ກວ່າລ້ານ ແລ້ວກໍຄຳອີກ 10 ບາດເນາະ. ແມ່ນ. ຈັກຈິງບໍ່ຈິງເຮົາກໍບໍ່ຮູ້ ແຕ່ວ່າເຫັນແຕ່ວ່າໄຟໄໝ້ ພີ່ນ້ອງເອີຍ ເລື່ອງເງິນເລື່ອງຄຳເພິ່ນກໍ ຄຳມັນບໍ່ເສຍດອກ ມັນໄໝ້ກໍເຫັນ. ເອີ ແຕ່ເງິນຫາວ່າໝຸ່ນແລ້ວເນາະ ເປັນເຖົ້າຖ່ານເນາະ. ແມ່ນ. ເອົ້າ ພີ່ນ້ອງເອີຍ ຄຳນີ້ໄດ້ຄືນ ຈັກຊິວ່າຈັ່ງໃດ. ຄັນບໍ່ມີຄົນ ຊ່ວງນີ້ກະມັນເປັນອາກາດແຫ້ງເນາະ ອາກາດມັນແຫ້ງ ລະມັດລະວັງ ອາກາດແຫ້ງ ບໍ່ຄືອາກາດຊື້ນເດ້ພີ່ນ້ອງເອີຍ. ອາກາດແຫ້ງນີ້ມັນຕິດໄຟງ່າຍເນາະ ຟືນໄຟນີ້ກໍໃຫ້ລະມັດລະວັງພີ່ນ້ອງເອີຍເນາະ. ເມື່ອກ່ອນກໍຍັງໄດ້ຄືນໄດ້. ຫາເງິນຫັ້ນບໍ່ໄດ້ ເນາະ ເຄື່ອງ ອໍ ໄດ້ຄືນແຕ່ຄຳຫັ້ນແຫຼະ. ໂດຍ ເອີ ເພິ່ນວ່າໄຟໄໝ້ເນາະ ເພິ່ນວ່າ. ເອົາ ໂອເຄ ພີ່ນ້ອງເອີຍເນາະ ທາງວາລາກະຊິໄດ້ໄປອັນນ່າ ອັນບ້ານອ້າຍດອນກ່ອນເນາະ ພີ່ນ້ອງເນາະ. ເຮົາກໍຊິໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ເນາະ ຊິປ່ອຍເພິ່ນເຮັດວຽກເຮັດງານໄປເນາະ. ເອົາ ໂອເຄ ມັນກໍບໍ່ມີຫຍັງຫຼາຍພີ່ນ້ອງ ຄລິບນີ້ກະຊິໄດ້ໄປຢ້ຽມຢາມທາງອ້າຍດອນເນາະ ຫຼັງຈາກທີ່ມອບເງິນໃຫ້ແລ້ວ ເພິ່ນວ່າເຮັດຫຍັງແດ່ເນາະ. ບັດນີ້ກໍຊິໄດ້ອຳລາພາຈາກກ່ອນພີ່ນ້ອງເອີຍ ພໍ້ກັນໃໝ່ເດີຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ອີກຄລິບໜ້າ ບາຍບາຍ.